າບສະບາຍດີເນາະ ຄລິບນີ້ກໍມາຢູ່ກັບຊ່ອງຄຳໂພລົດໄຖແຕ່ງ. ເຮົາກຳລັງທຳການມ້າງຕີນລົດ ຖ້າເບິ່ງ ຖ້າຕິດຕາມໄປນຳກັນ ວ່າມັນຊິເປັນແນວໃດ. ຕີນອັນນີ້ບໍ່ໄຫວ ບໍ່ກ້າເອົາລົງ ເສຍເວລານະ. ມື້ນີ້ກໍກ່ຽວເຂົ້າເບິດມື້ ກໍເລີຍວ່າຊິມາແກ່ເຂົ້າລອບແລງໆນະ. ຄລິບນີ້ກໍມາໃນແບບກາງຄືນ ຖ້າເບິ່ງ ຖ້າຕິດຕາມໄປນຳກັນວ່າເຮົາຊິເອົາຕີນອັນນີ້ລົງແລ້ວມັນຊິເປັນຊົງໃດ ມັນຊິຂວັດ ມັນຊິຄາ ມັນຊິເກາະຕໍ່ເຟືອງໄດ້ຄັກສ່ຳໃດ. ຕີນເຫຼັກສ່ຳໄຖນາໂລດແຫຼະ ລົງໄປນີ້ກະ ໄຖນາມີແຕ່ນ້ຳ. ຝາກຕິດຕາມຕໍ່ໄປໄວລຸ້ນ ເບິ່ງໆ ດຽວຊິປະກອບກັນ. ບໍ່ໄດ້ຖ່າຍຕອນປະກອບເດີ ຂີ້ຄ້ານ ມັນມືດແດ່ ມັນບໍ່ເຫັນອີ່ຫຍັງ ມັນຖ່າຍມັນກະພໍສ່ຳນັ້ນແຫຼະ ບໍ່ເຫັນຮຸ່ງ. ດຽວປະກອບແລ້ວໃສ່ຫຍັງຄົບເບິດທຸກຢ່າງ ດຽວຊິຖ່າຍໃຫ້ເບິ່ງອີກເທື່ອໜຶ່ງ. ເນາະ ຕອນນີ້ກໍໄດ້ຂັບອອກມາແລ້ວ ໄດ້ຈຳນວນໜຶ່ງ ເອົາລົດເຂົ້າໄປ. ເອົາ ໄປຊະ ຂັບລົດມືດຽວນີ້ຈັ່ງແມ່ນຍາກເວີຍ. ຕອນນີ້ກໍໄດ້ອອກມາໄຮ່ນາແລ້ວ ໃກ້ຈະຮອດບັ້ງເຂົ້າຢູ່ເລີຍ. ເຫັນບໍ່ ເບິ່ງທາງຫຼັງ ບໍ່ຂຶ້ນຊ້ຳ ເບິ່ງແມ່ນ້ຳຢູ່ຕົງ. ຂັບລົດມືດຽວນີ້ຈັ່ງແມ່ນຍາກເນາະ. ເບິ່ງ ຕັ້ງກ້ອງແມ່ນໃຫ້ຊຸມເຈົ້າເບິ່ງກ່ອນວ່າເຮົາຊິຂຶ້ນໄດ້ຫຼືຂຶ້ນບໍ່ໄດ້. ຕັ້ງແບບໃດລະບາດນີ້? ໂອ້ຍ ຢາກໄດ້ຄລິບພ້ອມ ຢາກຂັບລົດພ້ອມ ຄືມາຍາກແທ້ວະ ຕັ້ງບໍ່ໄດ້ນະ. ໄດ້ບໍ່? ເຈົ້າກໍບໍ່ເຫັນແຫຼະ. ເອົາ ເຫັນໜ້ອຍໜຶ່ງກໍພໍແລ້ວ ເຮົາຊິຂັບໄປເລີຍ. ຍາກ ຍາກ ສະຫຼຸດ ໂອ້ຍ ມັນຈອດເດີ. ໂອເຄ ໂອເຄ ຂັບຍາກນະ ຂັບມືດຽວຂັບຍາກ. ໄປ ຈັກແນວໃດແຫຼະ ມືກ້ອງບໍ່ມີເດ້ຊະ ຖ່າຍເອງຂັບເອງ ເພື່ອຈັ່ງໃຫ້ຊຸມເຈົ້າເບິ່ງ ເບິ່ງແດ່ ລຳບາກສ່ຳໃດ. ບໍ່ໄດ້ຂົນເຂົ້າດອກ ມື້ນີ້ຫາໄດ້ຄລິບພໍ. ເອົາ ຈັດໄປ ສໍ້ໄປຊັ້ງເວີຍ. ເບິ່ງຕາລົດເຮົາ ນີ້ ຂົນເຂົ້າແມ່ງກາງຄືນຕາລົດ ອຸ້ຍ ຢ່າງເທ່ເລີຍ. ຂົນຄັກ ຂົນຄັກ ຂໍເຮົາຂົນເນາະ ເບື້ອງນະ ຂໍເຮົາຂົນກ່ອນເລີຍ. ໃຫ້ລາວຂົນຊະ ເຮົາກະຄ່ອຍຂົນຕາມຫຼັງ. ເຂົ້າກໍໜ້ອຍດຽວໜຶ່ງນະ ໝ່ອງລົດດຽວໜຶ່ງກໍເບິດແລ້ວແຫຼະ. ແອັກໆ ຊື່ໆ ເຫັນວ່າຂົນເຂົ້າລົດດຽວກໍແອັກເລີຍ. ເອົາໄປຕໍ່ເຮົາ ໄປຜ່ານງານເວີຍ. ເອີ ຮອດເຂົ້າແລ້ວ. ຂັບລົດມືດຽວກໍລຳບາກ ຈະເຫັນໜ້າຕົວເອງຫຼືບໍ່ ກ້ອງເນາະ. ຮອດເຂົ້າແລ້ວໄວລຸ້ນ ປຶບ ເບກ. ປ້າ ຖ້າມີມືກ້ອງນີ້ມ່ວນເດ້ ຄັກເລີຍ ຖ້າມີມືກ້ອງນະ. ມືກ້ອງກໍບໍ່ມີ ສຸກເສີນ. ເອົາເລີຍ ໂອ້ຍ ເກືອບຢຽບມັດເຂົ້າຕິນີ້. ໂອ້ ມັດເຂົ້າເນາະ. ເອົາເລີຍ ສະໝັກໄປຍັງວະ ມັດເຂົ້າຢູ່ນີ້ເນາະ ບໍ່ເຫັນ. ເບິ່ງເດ້ ມັດເຂົ້າ. ດຽວເຄຍຫົນທາງກ່ອນເນາະ ຫົນທາງກໍຄືມາອັນນັ້ນແທ້. ໂອເຄ ໂອເຄ ດຽວເຮົາເຄຍຫົນທາງ ເຮົາໄປໝ່ອງສົມຄວນຈອດ ໝ່ອງທີ່ກອງເຂົ້າມັນຫຼາຍໆ ແລ້ວກໍຊິຈອດ ແລ້ວກໍດຽວຊິຖ່າຍອີກເທື່ອໜຶ່ງ. ຕອນນີ້ຄືຂັບຍາກນີ້ນະ ຂັບມືດຽວຂຶ້ນຄັນນາ ໃຜເຄີຍ. ອູ້ ເມື່ອກີ້ນີ້ກໍຄາໜ້ອຍໜຶ່ງ ມັນຊົນກັບຄັນນາຫົວມັນ. ຊິມີປະມານນີ້ ຖ້າໃຜຢາກຮູ້ເລື່ອງລາວກໍເບິ່ງໃຫ້ມັນຈົບແລ້ວກໍແລ້ວກັນ ມ່ວນແນ່ນອນ. ໃສ່ລໍ້ເຫຼັກ ອູ້ ລໍ້ຢາງນີ້ ລໍ້ຢາງນີ້ບໍ່ລອດ ລໍ້ມີຮອຍກໍບໍ່ລອດ ລໍ້ເຣດຽນແຮງແລ້ວເລີຍ ແລ້ວບໍ່ຕ້ອງກະ ບໍ່ກ້າເອົາລົງເລີຍ. ຂໍໂທດຫຼາຍໆເນາະ ບໍ່ໄດ້ເອົາລໍ້ເຣດຽນລົງຊ້ຳ. ຍອມ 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 ຢ້ານເລີຍເວີຍ ເອົາລົງມາພັດ ໂອ້ຍ ເສຍເວລານະ ຢ່າເວົ້າຫຼາຍເລື່ອງ. ເອົາໆ ຂົນຊະ ໄດ້ແຕ່ຄລິບນີ້ແຫຼະມື້ນີ້ນະ. ຕອນນີ້ກະໄດ້ມາຈອດລົດໝ່ອງທີ່ໝັ້ນໃຈເປັນທີ່ຮຽບຮ້ອຍ ແລ້ວກະຊິແບກເຂົ້າມາ. ເບິ່ງແດ່ ເຮົາມີຕາສຳລອງນີ້ ໝ່ອງໃດບໍ່ເຫັນກໍເຍືອງໃສ່ໂລດ. ມາຈອດລົດເມື່ອກີ້ນີ້ ແມ່ເຮົາຂົນໃສ່ກ່ອນ ບອກວ່າຢ່າເພິ່ງຂົນ ຢ່າເພິ່ງຂົນກໍໄດ້. ເບິ່ງ ເພິ່ນຂົນໄດ້ຫຼາຍເຕີບ. ເອົາ ວ່າຍັງຊິຖ່າຍຄລິບຢູ່ ຍັງເອົາລົງຄລິບຕິກຕັອກ ຍັງແອັກຍັງອີ່ຫຍັງຢູ່ເນາະ ຍັງບໍ່ທັນໄດ້ເກັບເທື່ອ. ເບິ່ງ ເພິ່ນເກັບເສີຍ ບອກວ່າຢ່າເຮັດ ຈັກໜ້ອຍກໍເມື່ອຍ ເມື່ອຍແລ້ວກໍວ່າເຈັບແຂ້ງເຈັບຂາ ບາດນີ້ເບິ່ງແດ່. ອ້າວ ເຮັດໂລດນະ ລາວຢາກເກັບກໍໃຫ້ລາວເກັບຊະເນາະ. ຊິເກັບກ່ອນບາດນີ້ນະ. ຕອນເກັບຕອນຫຍັງກໍອາດຈະບໍ່ໄດ້ຖ່າຍ ຫຼືວ່າອາດຈະຖ່າຍກໍຟັງເບິ່ງ ມັນ ຄັນມັນຍາກເຮົາກໍບໍ່ຖ່າຍເນາະ. ຟ້າວໆເກັບແລ້ວກໍຈັ່ງຊິຖ່າຍຊ່ວງກາງໆຊະ ຊ່ວງຫຼາຍໆ ແລ້ວກໍຈັ່ງຊິຖ່າຍອີກເທື່ອໜຶ່ງ ເພາະວ່າຕອນນີ້ມັນຫາກໍໄດ້ໜ້ອຍດຽວໜຶ່ງ. ຄັນລາວບໍ່ມາເກັບກໍຄືຊິຍັງບໍ່ໄດ້ເກັບເລີຍແຫຼະດຽວນີ້ນະ. ອັນນີ້ກໍຜ່ານເວລາມາຫຼາຍເຕີບ ເພື່ອລົງຄລິບຕິກຕັອກ ເພື່ອອັນນັ້ນແດ່ ເຂົ້າໄປເຊັກໄປສັງແດ່ເນາະ. ເອົ້າ ເຮົາກໍບໍ່ຮູ້ແນວຊິເຮັດຄືກັນ ເຮົາຫຼາຍຊ່ອງທາງເດ້ຊະ. ໂອເຄ ໂອເຄ ເປີດຕາສຳລອງກ່ອນ ເກັບມັດເຂົ້າກ່ອນບາດນີ້. ຄືຊິເບິດລົດນີ້ກໍຄືຊິພໍແລ້ວແຫຼະ ແລ້ວແຫຼະ ແລ້ວໂຕລະມັດ ໂຕນັ້ນລາວມັດບໍ່ເບິດຊ້ຳນະ ເບິ່ງ ເຫັນບໍ່ນະ ບາງຕົ້ນກຸ້ງ ຕົ້ນເຊືອກບໍ່? ເອີ ຕົ້ນເຊືອກຫັ້ນເດ ລາວຍັງບໍ່ໄດ້ມັດ ນີ້ລາວມັດແຕ່ໄຮ່ໂຕນີ້ກັບໄຮ່ລົດຢູ່ນີ້ ກັບທາງພຸ້ນແດ່ ກໍຄືຊິເຕັມລົດແລ້ວແຫຼະ ຊິໃສ່ເບິດເລີຍ ບາງທີກໍບໍ່ຍາກ ບໍ່ຍາກ ເພາະເຮົາກໍຢູ່ຖຽງພຸ້ນ ເພິ່ນເອົາໄປແລ້ວຂອງເພິ່ນ. ອ້າວ ຢ່າລາວ ມື້ອື່ນນີ້ຄືຊິໄດ້ຂົນຫຼາຍຢູ່ ມື້ອື່ນ ມື້ນີ້ລາວມັດບໍ່ທັນ ມື້ນີ້ນະ ເຮົາກໍກ່ຽວເຂົ້າ ກ່ຽວເຂົ້າເບິດມື້ ມາຂົນຮອບແລງນີ້ແຫຼະ ສົ່ງແອັກສົ່ງຫຍັງໄປ ເຮັດຄືເທ່ໄດ້ຂົນກາງຄືນ. ອຸ້ຍ ເອົ້າ ຢາກເທ່ໄດ້ຊະ ຕ້ອງເຮັດ. ໂອເຄ ໂອເຄ ແບກເຂົ້າກ່ອນ ເຮົາຊິແບກມາເບິດເລີຍເນາະ ແຖວບໍລິເວນໃກ້ໆນີ້ ແບກມາໄດ້ຈຳນວນຫຼາຍໆເຕີບ ແລ້ວກໍຈັ່ງຊິຖ່າຍເທື່ອໜຶ່ງເດີ. ຊຸມເຈົ້າກໍຖ້າເບິ່ງຢູ່ນີ້ແລ້ວ ໂອ້ຍ ເບິ່ງແລ້ວກໍເບິ່ງໃຫ້ມັນຈົບ ແຕ່ວ່າ ເອົາ ເສັດເກາະໄປຫຍັງວະ? ເອົາ ເບິ່ງ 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 ດຽວຊິຮອດຂັ້ນຕອນອີ່ຫຍັງອີ່ຫຍາກໍຕິດຕາມຮັບຊົມໄປນຳກັນ. ໂອ້ຍ ເຕະກ້ອງໝົດ ໝົດຄົບ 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 ໝົດຄົບ. ເຕະຮັງໝົດຕິນີ້ນະ ບໍ່ໄຫວ ບໍ່ໄຫວ. ເອົາ ສ່ຳນີ້ແຫຼະ ດຽວຊິຖ່າຍຕອນຂົນເຂົ້າຂຶ້ນໄດ້ຫຼາຍໆກ່ອນ ໝົດກັດ. ໂອເຄ ເກັບເຂົ້າກ່ອນເດີ. ຕອນນີ້ກະໄດ້ຂົນເປັນທີ່ຮຽບຮ້ອຍ ຂົນໄດ້ຫຼາຍເປັນທີ່ຮຽບຮ້ອຍ ກະເປັນເວລາຫຼາຍນາທີເຕີບ ຫຼາຍຊົ່ວໂມງໜ້ອຍໜຶ່ງ. ຂົນແລ້ວ ເຫຼືອແຕ່ລຽນເນາະ ເຮົາເກັບຂຶ້ນກິນນີ້ ເຫຼືອແຕ່ລຽນ ແລ້ວກະຂົນຂຶ້ນອີກເລີຍ ຍັງຂົນຍັງບໍ່ໄດ້ເບິດ ເຫຼືອໜ້ອຍດຽວໜຶ່ງນະ ໃກ້ຊິແລ້ວແລ້ວນະ. ຂົນຂຶ້ນບັດນີ້ກໍຄືຊິເບິດແຫຼະ ແຕ່ຢາກໃຫ້ຊຸມເຈົ້າເບິ່ງນ້ຳຂີ້ຕົມນີ້ນະ ຄວາມມັນມາເລະນີ້ນະ ຕີນລໍ້ເຫຼັກໄປຈົນຊິອັນນັ້ນ. ເບິ່ງແດ່ນີ້ ເຂົາມັດບໍ່ເບິດຊ່ຳນີ້ ມັດບໍ່ທັນວ່າຈັ່ງຊັ້ນຊະ. ເຮົາກໍຂົນໄປຕາມສະໄຕ ຂົນໄປເລື້ອຍໆ. ນີ້ເຫຼືອແຕ່ໃນນີ້ແຫຼະ ຮອດນີ້ຄັນນານີ້ ຫວ່າງນາກໍເບິດເລີຍ ຂຶ້ນໄປຖຽງລະບາດນີ້. ລຽນເຂົ້າກ່ອນ ລຽນແປັບໜຶ່ງ ແລ້ວກໍຊິໄປເກັບໃນນີ້ຂຶ້ນມານີ້ ເກັບທາງຂ້າງນີ້ໜ້ອຍດຽວເດ້. ມັນກໍຊິມີປະມານນີ້ແຫຼະ ຫຼັກໆກໍຄື ເຈົ້າໄດ້ເບິ່ງຄລິບກໍຄືວ່າສຸດຍອດຫຼາຍ. ຝາກກົດໃຈ ຝາກກົດຕິດຕາມແດ່ເດ້ ເບິ່ງໄປເບິ່ງຫຍັງກໍຍັງບໍ່ໄດ້ປິດຄລິບເດ້ ບໍ່ແມ່ນວ່າຊິກົດອອກ ຍັງຍາວ ຍັງຍາວ. ຈົນອັນນີ້ຊິເປັນຊັອດລົດເຮົາໄປນີ້ ມັນຊິຄາ ຫຼືມັນອີ່ຫຍັງນີ້ນະ ຂະໜາດຂຶ້ນມາໃນນີ້ກໍຍັງຄາແລ້ວນີ້ ກວາດຕວດໆຕວດໆໜ້ອຍໜຶ່ງ ດິນມັນດິນຫຼົມ ປະມານນີ້ເນາະ. ເກັບອັນນັ້ນກ່ອນ ລຽນເຂົ້າກ່ອນ ເກັບເຂົ້າຂຶ້ນແລ້ວກໍຊິລຽນເຂົ້າກ່ອນ ຈະໄດ້ຊິເບິ່ງອີກ ຊິຖ່າຍໃຫ້ເບິ່ງອີກ ຖ້າເບິ່ງຢູ່ນີ້ແລ້ວ. ເອີຍ ຢ່າຟ້າວອອກ ຢ່າຟ້າວໄປທາງໄປເດ້ ເບິ່ງກໍເບິ່ງໃຫ້ມັນຈົບເດ້ ແຕ່ລະຄລິບແຕ່ລະຫຍັງກະ ຖ້າຢາກຮູ້ເລື່ອງລາວມັນເປັນແນວໃດ ຮັບຮອງມ່ວນແນ່ນອນ. ໂອ້ຍ ເອົາ ເບິດເທື່ອ ດຶກດື່ນທ່ຽງຄືນກໍບໍ່ຫຼັບບໍ່ນອນ ເຮັດວຽກເຮັດງານນີ້ນະ. ຢາກຫຼໍ່ກໍຕ້ອງ ເວົ້າເລີຍຢາກຫຼໍ່ ຄືຊິບໍ່ໄດ້ຫຼໍ່ແລ້ວແຫຼະ ມັນສະພາບນີ້ລະບໍ່ຫຼໍ່ແລ້ວແຫຼະ. ຈັກແນວໃດ ຄົນເຂົາຫຼໍ່ໆນະ ເຂົາບໍ່ໄດ້ເຮັດວຽກເຮັດຫຍັງເດ້ ເຂົາຕື່ນມາກໍນີ້ແຫຼະ ຢູ່ໃນຫ້ອງອອກຫ້ອງແອ ຢູ່ໃນເຮືອນໃນຊານກໍຫຼໍ່ ບໍ່ໄດ້ຕາກແດດ. ເຮົາຕື່ນມາບໍ່ຈັກຂີ້ຝຸ່ນ ບໍ່ຈັກຂີ້ຕົມຂີ້ດິນ ເຕັມໝົດຕາມໜ້າຕາມຕາ ເຮັດວຽກເຮັດງານ ຊິເອົາອີ່ຫຍັງມາຫຼໍ່? ໂອ້ ບໍ່ໄດ້ຫຼໍ່ຄືເຂົາດອກ ແຕ່ກະຢ່າມັນ ບໍ່ຫຼໍ່ກະມີເງິນລະພໍນະ ມີເງິນລ້ຽງເຂົາ ມີເງິນອັນນ່າໃຊ້ຈ່າຍພໍ ບໍ່ຕ້ອງຈຳເປັນຕ້ອງຫຼໍ່ນະ. ຊີວິດນີ້ເດີນດ້ວຍເງິນ ເງິນສຳຄັນທີ່ສຸດນີ້ນະ. ນີ້ ອັນນີ້ກໍເງິນເບິດແລ້ວນີ້ ເອົາໄປຂາຍກໍໄດ້ເງິນ ແຕ່ວ່າ ຈັດໄປ ຈັດໄປ ຢ່າໄປເວົ້າເລື່ອງຫຼໍ່ເລື່ອງບໍ່ຫຼໍ່ນະ ຫຼໍ່ບໍ່ຫຼໍ່ມີເງິນລະພໍ. ນີ້ເງິນມາແຕ່ງລົດໄຖເນາະ. ຝາກກົດອັນນັ້ນແດ່ ຝາກກົດແຊແດ່ ໃຫ້ໝູ່ເຈົ້າເຂົ້າມາເບິ່ງ ແຊອອກໄປ ໃຫ້ໝູ່ເຈົ້າເຂົ້າມາເຫັນນຳກັນ ເຂົ້າມາເບິ່ງຄລິບເຮົາຫຼາຍໆ ແລ້ວເຮົາກໍຊິມີເງິນ ແລ້ວເຮົາກໍຊິສ້າງອັນນີ້ ຊິເຮັດມອກໃໝ່ເນາະ ເຮັດມອກເຫຼັກເລີຍນະ ເຮັດມອກເຫຼັກ ຖ້າໄດ້ເງິນກ່ອນ ຊຸມເຈົ້າເບິ່ງຄລິບເຮົາຫຼາຍໆ ເຮົາຈັ່ງໄດ້ເງິນ. ໂອເຄ ຝາກກົດແຊອອກໄປໃຫ້ໝູ່ເຈົ້າ ເຈົ້າກໍແຊໄປເລີຍ ໝູ່ກຳລັງຫຼິ້ນເກມຢູ່ກໍແຊໄປເລີຍ ແຊໄປໃຫ້ເຂົາເບິ່ງຄລິບນີ້ ເພາະວ່າຕ້ອງການຄົນເບິ່ງເດ້ ຕ້ອງເຂົ້າມາເບິ່ງຫຼາຍໆ. ໂອເຄ ໂອເຄ ຂົນເຂົ້າກ່ອນ ຕອນນີ້ຫາຂີ້ໂມ້ຢູ່ນີ້ ບໍ່ໄດ້ແລ້ວ ເດິກເດີນແລ້ວ 9 ໂມງ 9 ໂມງ 10 ໂມງແລ້ວນີ້ຫະ. ລົດດຽວໜຶ່ງນະ ເຂົ້າກໍເຂົ້າມັດບໍ່ແລ້ວ ເຫຼືອໜ້ອຍດຽວໜຶ່ງ ແຕ່ກໍຄາແອັກຢູ່ນີ້ກໍບໍ່ແລ້ວຈັກເທື່ອແລ້ວນີ້ນະ. ບຶດໜຶ່ງກໍຈັບຕິກຕັອກມາລົງ ບຶດໜຶ່ງກໍຈັບຄລິບແອບແດງມາເວົ້າມາຖ່າຍ ບໍ່ແລ້ວຈັກເທື່ອເຂົ້າ. ຢ່າມັນ ເຮັດຄລິບໃຫ້ຊຸມເຈົ້າເບິ່ງ ແລ້ວບໍ່ແລ້ວກໍເຮົາມີຄວາມສຸກ ເຮົາໄດ້ເຮັດຄລິບເຮົາມ່ວນ ປະມານນີ້. ອ່ະ ຂົນກ່ອນ ຂີ້ໂມ້ຫຼາຍແລ້ວ ເດິກດື່ນແລ້ວ ຂົນຄົນດຽວຊ້ຳ. ພໍ່ເຮົາກະຂົນຢູ່ພຸ້ນບໍ ເດ້ ໄພຂາວໆນະ ເຫຼືອໜ້ອຍດຽວໜຶ່ງນະ ເຂົາຫາກຢາກຂົນ ເຮົາບອກບໍ່ຂົນກະຢ່າ ເຮົາຂົນເອງ ເຮົາເກັ່ງ. ອ່ະ ໂອເຄ ດຽວຊິຖ່າຍໃຫ້ເບິ່ງອີກ ຂົນແລ້ວເບິດແລ້ວກໍຊິຂັບລົດໄປ ແລ້ວກໍຊິຖ່າຍໃຫ້ເບິ່ງ. ຮັບຮອງວ່າຖ່າຍຍາກແນ່ນອນ ຄົນດຽວ ຄົນດຽວຈັບກ້ອງ ໂອ້ໂຫ ຂັບລົດ. ດຽວຊິຕັ້ງແມ່ນແຖວຄັນໜ້າຫັ້ນແຫຼະ. ເອົາໆໆ ຝາກຕິດຕາມ ຝາກເບິ່ງຕໍ່ໄປ. ຕອນນີ້ກໍໄດ້ແກ່ເຂົ້າມາ ວ່າຊິເກັບກອງເຂົ້າໂຕນີ້ຂຶ້ນເນາະ ຄາຊ້ຳ ເບິ່ງ ມາຕົກຂຸມຮ່ອງນ້ຳ ນ້ຳມັນຂາດ ຄັນນາມັນອັນນັ້ນເດ້. ເບິ່ງແດ່ ຕົກລົງມາເລິກໆໜຶ່ງ ເຫັນບໍ່ນີ້ນະ? ບໍ່ໄຫວດອກ ເກືອບ ໂອ້ ຄັນລໍ້ຢາງນີ້ບໍ່ຂຶ້ນ ໄຄແນ່ຈະເປັນລໍ້ເຫຼັກ ລໍ້ເຫຼັກລະໄຄແນ່. ເບິ່ງເອົາຂີ້ດິນໃສ່ກ່ອນ ມັນຊິລອດຢູ່ບໍ່? ຕິດຕາມໄປນຳກັນວ່າມັນຂຶ້ນຫຼືບໍ່ຂຶ້ນ. ລຸ້ນໆໆ ເອົາຂີ້ດິນໃສ່ຢູ່ ມັນຊິຂຶ້ນຢູ່ບໍ່? ດິນມັນອັນນັ້ນນະ ຄັນນາມັນຮົ່ວ. ມັນເຫັນຢູ່ເມື່ອກີ້ນີ້ ແຕ່ບໍ່ຄິດວ່າມັນຊິລົ້ມແບບນີ້. ຕົກຊະ ໄດ້ແລ້ວບໍ່ວະ? ເດີໂຕນີ້ອີກແລ້ວເນາະ ສູງແດ່. ຂຶ້ນບໍ່ວະ? ຊຸມເຈົ້າວ່າຂຶ້ນຫຼືບໍ່ຂຶ້ນ? ວ່າຊິເກັບເຂົ້າໂຕນີ້ຂຶ້ນເນາະ ຍັງສອງສາມມັດໜຶ່ງ ພັດເລັ່ງມາພັດຕິດຊ້ຳ. ໂອ້ ເລິກເຕີບ ຊິຂຶ້ນຢູ່ບໍ່ວະ? ຈັ່ງໃດກໍຂຶ້ນແຫຼະ ບໍ່ຂຶ້ນບໍ່ໄດ້ລະ ເຂົ້າເຕັມລົດ. ບໍ່ຂຶ້ນກໍຈອດຢູ່ນີ້ແຫຼະ ມື້ອື່ນຈັ່ງມາເອົາອອກ. ຢອກໆ ເບິ່ງຕັ້ງກ້ອງກ່ອນ ຫາວາງຕັ້ງກ້ອງກ່ອນ. ຕັ້ງບໍລິເວນໃດວະ ພໍດີງາມວະ? ຫາມຸມຫາຫຍັງກ່ອນ. ໂອ້ຍ ເມື່ອຍເວີຍ ທັງຖ່າຍຄລິບທັງອີ່ຫຍັງນີ້ເມື່ອຍເດ້. ເບິ່ງ ຕັ້ງມັນກ່ອນ ເຫັນຢູ່ບໍ່? ໂອ້ ແຈ້ງເວີຍ ເທິງຟ້າກໍແຈ້ງເນາະ. ມັນມຸມກ້ອງມັນໄດ້ບໍ່? ຄືຊິໄດ້ແລ້ວແຫຼະ. ຖ້າເບິ່ງໄປນຳກັນວ່າມັນຊິຂຶ້ນຫຼືມັນຊິບໍ່ຂຶ້ນ. ເຮົາຮູ້ແຕ່ວ່າດິນມັນລົ້ມ ລົງນີ້ກະຖອຍຫຼັງກໍບໍ່ຂຶ້ນ ໄປໜ້າກໍບໍ່ຂຶ້ນນີ້. ຮຽບຮ້ອຍ ເສຍແຮງຊື່ໆມື້ນີ້. ຢ່າມັນ ເບິ່ງ ເບິ່ງ ເບິ່ງ. ບໍ່ຂຶ້ນ ເບິ່ງ ຊິພາໄປເບິ່ງ ຍັງໜ້ອຍດຽວໜຶ່ງ. ໂອ້ ຖືວ່າມ່ວນເວີຍ. ຄາຢູ່ຮອບນີ້ ບໍ່ຂຶ້ນເດ້. ເມື່ອກີ້ນີ້ປະມານນີ້ແຫຼະ ມັນເດີເຂົ້າມາຮອດພີ້ແຫຼະ. ຖືວ່າລົ້ມອີ່ຫຼີໃດ໋. ເປັນຈັ່ງໃດວະ? ຖອຍເລີຍບໍ່ວ່າ ຖອຍຂຶ້ນວັງໃໝ່ເນາະ. ຂຶ້ນວັງນີ້ ວັງນີ້ຂຶ້ນຢູ່ ຖອຍຂຶ້ນວັງໃໝ່. ຈັ່ງໃດກໍຕ້ອງຂຶ້ນແລ້ວແຫຼະ. ເກັບເຂົ້າອອກກ່ອນ ຖອຍຂຶ້ນວັງໃໝ່ກ່ອນ. ມັນຊິຄາວັງນີ້ແລ້ວຄາວັງໜ້າອີກແລ້ວນີ້. ຈັ່ງໃດກໍຕ້ອງໄດ້ ບໍ່ໄດ້ ບໍ່ໄດ້ ບໍ່ຮູ້. ຈັ່ງໃດກໍຕ້ອງຂຶ້ນນະ ເຮັດໃຫ້ມັນຂຶ້ນແລ້ວເນາະ. ເບິ່ງ ຊິຖອຍວັງໃໝ່. ຕັ້ງມຸມກ້ອງທາງນີ້ກ່ອນ. ຖືວ່າທຸລັກທຸເລມາກ ຕັ້ງໃຈມາກທີ່ສຸດ. ປະມານນີ້ບໍ່? ຖອຍຂຶ້ນທາງໃໝ່ກ່ອນ. ເພື່ອຊິຕັ້ງກ້ອງໄດ້ກໍໃຊ້ເວລາຫຼາຍເຕີບ. ອັນໃດຄືອີ່ຫຍັງວະ? ນແລ້ວ ງ່ຽງລະຊຸມເຈົ້າ. ໂອ້ ຫຍ້າຊົນແມ່ນ. ໂອ້ ຜ້າເຫຼືອມເວີຍ. ເອົາ ເອົາ ຖ້າເບິ່ງອີກເທື່ອທີໜຶ່ງ ເທື່ອທີສອງ ບາດນີ້ຖອຍຂຶ້ນທາງໃໝ່ ໄລ່. ຮຽບຮ້ອຍ ຂຶ້ນເບື້ອງໜຶ່ງ ຍັງເບື້ອງໜຶ່ງ. ສະພານມັນຍານນະ ສະພານມັນຢາກຍານໜ້ອຍໜຶ່ງ ແລ້ວມັນເລັ່ງແລ້ວມັນບໍ່ໄປ. ດຽວເຄັ່ງສະພານກ່ອນເນາະ ເບິ່ງຖອຍເອົາກ່ອນ. ລົດແຮງ ລົດແຮງ. ບໍ່ຂຶ້ນແມ່ມັນແຫຼະທາງນີ້ຮະ ຂຶ້ນທາງໃໝ່ ຂຶ້ນທາງໃໝ່. ໂອ້ ຖອຍໄດ້ເສີຍ. ວ້າ ເບິ່ງແດ່ສະພາບ ຄລິບນີ້ຖືວ່າອັນຕະລາຍຂະໜາດ ພຸ້ນ ມັນລົ້ມມາເລີຍພຸ້ນ. ເລະ ມັນເລະ. ແจ๋ວ ແจ๋ວ. ນີ້ມັນບໍ່ຂຶ້ນຮະ ນີ້ ມັນດັນໄປນີ້ບໍ່ຂຶ້ນ ເຄື່ອງນີ້ຂຶ້ນຢູ່. ລະວັງນີ້ນະ ໂອ້ ພຽງຂາ ພຽງຫົວເຂົ່າເລີຍ ຖອຍເມື່ອກີ້ນີ້. ໂອເຄ ໂອເຄ ຂຶ້ນທາງໃໝ່ກ່ອນ. ໂອ້ ບໍ່ຂຶ້ນໃໝ່ມັນໄດ້ທາງນີ້ຮະ ໄຫວແລ້ວນີ້. ໂອ້ ຈັ່ງໃດກະແจ๋ວຢູ່ດີ ຄັກໆໆ ເຫຼືອເຂົ່າໜ້ອຍໜຶ່ງ. ຂຶ້ນ ຍັບໄປທາງໜ້າເນາະ ຍັບໄປທາງໜ້າ ທາງນີ້ບໍ່ຂຶ້ນມັນແຫຼະ. ອ່ະ ຍັງຢາກໃຫ້ຊຸມເຈົ້າເຫັນ ຕັ້ງກ້ອງມັນກ່ອນ. ບໍ່ໄດ້ ບໍ່ໄດ້ ຊັອດນີ້ມັນຕ້ອງໃຫ້ຊຸມເຈົ້າເບິ່ງ ມັນແจ๋ວແຮງ ມັນເທ່ພ້ອມ ມັນຄາເດ້. ເອົາ ຕັ້ງກ້ອງກ່ອນ ໃຫ້ເຈົ້າເບິ່ງ ເຮົາຊິຂຶ້ນທາງໃໝ່ ຂຶ້ນປ່ອງນີ້ເອົາ ເບິ່ງ. ໂອ້ ຖືວ່າຊຸມເຈົ້າໄດ້ເບິ່ງຍາວໆເດີ ຫ້າມອອກເດີ ເບິ່ງໃຫ້ມັນຈົບ ມັນມ່ວນ ກຳລັງມ່ວນ. ຄັກຢູ່ ຄັກຢູ່ ແຕ່ກໍບໍ່ຢາກໄປປານໃດ ບໍ່ໄດ້ເຄັ່ງສາຍພານ ເຄັ່ງສາຍພານກ່ອນ. ວ້າ ວາງນີ້ນະ ເລະເປັນເລະ. ໂອເຄ ໂອເຄ ເຄັ່ງສາຍພານກ່ອນ. ເບຣກຄລິບກ່ອນແປັບໜຶ່ງ ເຄັ່ງສາຍພານ. ໂອ້ ຄັກຫຼາຍ ຄັກຫຼາຍ. ໃສ່ກະຈົງກະແຈດິ ເຄັ່ງສາຍພານກ່ອນບາດໜຶ່ງ ແລ້ວກະຊິມາຂຶ້ນແຖວໆນີ້ແຫຼະ. ໄດ້ຢູ່ ຂຶ້ນແຖວນີ້ ໄດ້ບໍ່ ດິນຫຼົ່ມເລີຍເດ້. ເອົາໆ ເຄັ່ງສາຍພານກ່ອນບາດໜຶ່ງ ແລ້ວກະໃຫ້ຊຸມເຈົ້າຖ້າເບິ່ງອີກຊັອດຕໍ່ໄປ ເພື່ອເຮົາຊິໄປຮອດຖຽງ. ຫຼາຍຄັນນາເຕີບ. ໂອ້ ສູ້ໆໆ ຈັ່ງໃດກໍຕ້ອງສູ້ໆໆ. ຄລິບນີ້ຖືວ່າມ່ວນເດ້ ຄລິບນີ້ນະ. ໂອ້ ຄົນຂັບກໍມ່ວນ ຄົນເບິ່ງກໍມ່ວນ ເຮົາຂັບເຮົາຍັງມ່ວນຫັ້ນນະ. ເຖິງມັນຊິຄາກະຢ່າ ມັນມ່ວນ. ໂອ້ ຫາຍໃຈນຳກໍຊິບໍ່ທັນ. ເອົາ ພໍກ່ອນ ພໍກ່ອນ. ໂອເຄເນາະ ເຄັ່ງສາຍພານແລ້ວເປັນທີ່ຮຽບຮ້ອຍ. ມາຢູ່ໃນຂັ້ນຕອນນີ້ກໍຄືຊິເອົາຂຶ້ນຄັນນາເບື້ອງນີ້ແຫຼະບັດນີ້. ໂຕນັ້ນມັນຂຶ້ນບໍ່ໄດ້ເດ້ ໝ່ອງເຮົາເຮັດຄານຫັ້ນນະ ຂຶ້ນບໍ່ໄດ້ ແລ້ວກໍຊິມາຂຶ້ນແຖວນີ້. ແຕ່ເມື່ອກີ້ນີ້ມັນເລັ່ງບໍ່ຢາກໄປ ດິນຫຼົ່ມມານີ້ເດ້. ເບິ່ງ ໄປໃຫ້ເບິ່ງຕອນທາງຫຼັງກ່ອນ ລືມໆ. ອໍ ດິນຫຼົ່ມມາເລີຍ. ມາເມື່ອກີ້ນີ້ສະພານຍານນີ້ພຸ້ນ ລິບປິດໆລົງ ພຸ້ນ ບືນໄປຖືກ ນີ້ເບື້ອງໂຕນີ້ແຫຼະ ທາງຫຼັງນີ້ນະ ພຸ້ນ ເຫັນບໍ່? ຈົນຍູ້ຂຶ້ນໄປເລີຍຂີ້ດິນນະ ພຸ້ນ ພຸ້ນ ຫຼົ່ມມາເລີຍລໍພຸ້ນ. ໂອ້ຍ ຈັກຊິແນວໃດແຫຼະ. ຂຶ້ນ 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 ເຫັນສະພານແລ້ວ ສະພານຍານເມື່ອກີ້ນີ້ ເລັ່ງບໍ່ໄປ ບໍ່ຢາກເກາະ ສະພານເກົ່າແດ່. ຈັ່ງໃດກໍຂຶ້ນແລ້ວແຫຼະ. ເບິ່ງ ຕັ້ງກ້ອງ ຕັ້ງກ້ອງກ່ອນ ລຳບາກໜ້ອຍໜຶ່ງ. ນີ້ແຫຼະ ຊິຂຶ້ນປ່ອງເກົ່ານີ້ແຫຼະ. ເດ້ ທາງໂຕເຮົາມາ ຂຶ້ນອັນນີ້ແລ້ວ ບິດບໍ່ວ່າສ່ຳນີ້ ຕັ້ງຍາວໆແລ້ວເນາະ. ໃຫ້ເຈົ້າເບິ່ງໄກໆໂລດ ເບິ່ງໄກບໍ່ໄດ້ ເຮົາເຮັດ ເຮົາຊິແລ່ນມາຊິຕວດ. ຕັ້ງນີ້ແຫຼະ. ໂອ້ ເບິ່ງເດີ ເບິ່ງເດີ. ໂອ້ ຟ້າເຫຼື້ອມເລີຍ. ອັນນີ້ ຕັ້ງຍາກແທ້ເວີຍ. ໄດ້ບໍ່ວະ? ໂອເຄ ຄືຊິໄດ້ແລ້ວແຫຼະ. ຖ້າເບິ່ງ ຖ້າເບິ່ງ ໄປກ່ອນ. ຖ້າມັນຊິໄປໄດ້ ມັນບໍ່ຂຶ້ນລະກະບໍ່ຮູ້ຄືກັນ. ເອົາຄັນນຳມາຂົນເອົາ ບໍ່ຂຶ້ນລະກະ ບໍ່ຂຶ້ນລະກະບໍ່ໄປ. ສະຕາດກ່ອນ ສະຕາດກ່ອນ. ເບິ່ງ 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 ຊິຂຶ້ນຫຼືບໍ່ຂຶ້ນນີ້? ຂຶ້ນຢູ່ຕິເວີຍ. ສະພານຂຶ້ນລະຂຶ້ນແນ່ນອນ. ມີຫຍັງມາຢຸດເຮົາໄດ້ວະ? ຢຸດເຮົາບໍ່ໄດ້ດອກ. ນັ້ນ ເປັນໄງ ຂຶ້ນ. ໂອ້ ເອີ ເຮັດເບິ່ງ. ອ້າວ ຂຶ້ນແລ້ວ ຂຶ້ນແລ້ວ. ເກືອບບໍ່ໄປພຸ້ນໃດ໋ ບາງທີນີ້ກະ ໂອ້ ລິບໆລົງ. ເບິ່ງ ໄປເຊັກກ່ອນ ເຊັກງານກ່ອນ. ໂອ້ ລົມມາເລີຍ. ໂອ້ ນີ້ແຫຼະ ເປັນລົງຄະນານີ້ເກືອບຢ້ານປີນ. ປ້າ ເບິ່ງຮອຍ ເບິ່ງຮອຍ. ນີ້ໆໆ ໂອ້ ທາງພຸ້ນແຮ່ງກະເລະເລີຍ. ເບິ່ງ ໄປເຊັກຮອຍເກົ່າດູ. ພີ້ ສ່ຳຄາດໜ້າເລີຍຕອນນີ້. ໂອ້ ເຂົ້າໂຕນີ້ກະບໍ່ຕ້ອງເກັບມັນດອກ. ເມືອ ເມືອ ເມືອແລ້ວນີ້ຮະ. ບໍ່ລອດ ບໍ່ລອດ. ບັດນີ້ຈັ່ງຂຶ້ນມາເອົາອີກ ບໍ່ໄຫວເດ້ຜູ້. ພຽງຫົວເຂົ່າ ພຽງຫົວເຂົ່າ. ໂອ້ ມ່ວນແນ່ນອນ. ຖ້າມາເຫັນຄລິບນີ້ຄືຊິມ່ວນ. ເບິ່ງ ເຕັມລົດເຕັມລາງ. 10 ລໍ້ບໍ່ ຫົກລໍ້ບໍ່ວະ? ຄືເລີຍໄດ໋ນີ້ ຄືທ້າຍຫົກລໍ້. ໄປໆ ຖ່າຍໄຖເຮົາເອງ. ຄືຊິປິດຄລິບບໍ່ວະ? ບໍ່ໄດ້ປິດ ບໍ່ແມ່ນວ່າປິດເລີຍເດີ ຊິປິດແບບວ່າຖ່າຍຊອດຮອດຖຽງຫັ້ນນະ. ຖ້າຊິຖ່າຍໄປນີ້ຂີ້ຄ້ານເຂົ້າໄປຕັ້ງກ້ອງ ຊິເລັ່ງໄປຮອດຖຽງເລີຍເນາະ ປະມານນີ້ເນາະ. ຮູ້ແຕ່ວ່າມັນຂຶ້ນໄດ້ແລ້ວພໍນະ ຮູ້ແຕ່ວ່າລົດຕອນນີ້ນະຂຶ້ນຈາກຂີ້ຕົມໄດ້ແລ້ວ ແລ້ວກະຊິພາ ບໍ່ໄດ້ພາໄປ ຊິປິດໃນຄລິບໃນນີ້ແລ້ວໄປຕໍ່ຢູ່ຖຽງ. ໂອເຄ ກະຊິຖ່າຍພັດຍາກເດີ ຕໍ່ຄັນນາເບິ່ງແດ່ ຍັງໜຶ່ງຄັນ ສອງ ສາມ ສີ່ ຫ້າ ຫົກ ຮອດຖຽງເລີຍ ຍັງເຖິງ ຍັງເຖິງ. ເອົ້າ ກະເບິ່ງຊ່ຳນີ້ກ່ອນ ແລ້ວກະຖ້າເບິ່ງຊອດຮອດຖຽງເນາະ. ຄັນມີຊອດໄດ້ຄາ ຄັນນາເຮົາໄດ້ຖ່າຍໃຫ້ເບິ່ງອີກ. ເບິ່ງຊອດຄາຊ່ຳນີ້ກະພໍແລ້ວ ມັນເຖິງແລ້ວ. ເອົາໂທລະສັບແມ່ນກ່ອນ. ລຽບຮ້ອຍເນາະ ໄດ້ບືນມາຄັນນາດຽວ ຂວມມາໄດ້ຄັນນາໜຶ່ງ. ຄັນນາຕໍ່ໄປເປັນແນວໃດບັດນີ້? ຕິດເລີຍ. ເຮົາຖາງມາຮອດພີ້ແລ້ວ ຖາງມານີ້ມັນຄາ ແລ້ວກະເລີຍຖອຍຫຼັງ ຖອຍຫຼັງມາເປັນແນວໃດບັດນີ້? ຖອຍຫຼັງຂຶ້ນຄັນນາ ໃຜເຄີຍ? ເຮົານີ້ແຫຼະເຄີຍ. ຄາເອື້ອຍຈ້ອຍບາດນີ້ ຄຸງທ້ອງເລີຍ. ເບິ່ງມັນ ທ້ອງມັນມຸດລົງນີ້ ນີ້ ນີ້ ເບິ່ງວ່ານີ້ ນີ້ ເຫັນບໍ່? ນັ້ນແຫຼະ ລຽບຮ້ອຍ. ພໍເຮົາເອົາຄັນນາມາເທີນ ເກັບເຂົ້າອອກ ເກັບໃຫ້ພໍ່ກັບແມ່ເກັບ ແລ້ວເຂົາກະໃຫ້ເຮົາ ເຂົາວ່າເຮົາໃສ່ຫຼາຍ. ຢ່າມັນເນາະ ເຮົາເນັ້ນຄລິບເດ້ ເຮົາບໍ່ໄດ້ເນັ້ນຄຸນນະພາບ. ເອົາ ໄດ້ແຕ່ເວົ້ານີ້ແຫຼະ ບໍ່ໄດ້ເກັບຊ່ອຍຈັກບາດ. ໂອ້ ເປັນໃດ? ເອົາ ຖ່າຍ ເປັນໄງ? ຖ່າຍຕະຫຼອດເຮົາ ສາຍຖ່າຍສາຍເວົ້າ. ເບິ່ງ ເກັບເຂົ້າອອກແລ້ວມັນຊິຂຶ້ນຢູ່ບໍ່? ຈັ່ງໃດກະຕ້ອງຂຶ້ນແຫຼະ. ລາວຊິເກັບອອກເບິດເລີຍເດ້ນີ້ ບໍ່ເບິດບໍ່ໄດ້ເດ້ ເຂົ້າບັກຫຼາຍນີ້. ໄປ ຝາກແຊອອກໄປແດ່ ແຊໄປໃຫ້ໝູ່ເຈົ້າມາເບິ່ງນຳກັນວ່າມັນມ່ວນມັນມັນສ່ຳໃດ. ເສຍເວລາ ເສຍເວລາ ເວລາເດິກດື່ນທ່ຽງຄືນບໍ່ຕ້ອງນອນ ຄາຍອງລົດໄຖ. ໂອເຄ ໂອເຄ ຈົບກ່ອນ ບໍ່ໄຫວແລ້ວ ເກັບເຂົ້າກ່ອນ ເຂົາຊິຫາຍຫົວ. ຈັດໄປໄວລຸ້ນ ດຽວຊິຖ່າຍໃຫ້ເບິ່ງອີກ ມັນມີເທັກນິກໄປສັ່ງອີກ ກະດຽວຊິເອົາລົງໃຫ້ເບິ່ງ. ຮູ້ແຕ່ນີ້ ຕອນນີ້ນະເກັບເຂົ້າອອກແລ້ວກະຊິເອົາລົດຂຶ້ນ. ບາຍບາຍ ຖ້າເບິ່ງຂັ້ນຕອນຕໍ່ໄປ. ໂອເຄເນາະ ຕອນນີ້ກະທຳການເກັບເຂົ້າຂຶ້ນລົດອີກຄັນໜຶ່ງ. ໂອ້ ເວົ້າມາແລ້ວກະຢາກຫົວເວີຍ ຢາກຫົວແລ້ວກະມ່ວນແດ່ເດ້ ເກັບໄປຈົນໃກ້ຊິເບິດແລ້ວ. ຈັກຊິເຮັດແນວໃດແຫຼະ ຈັກຊິເອົາຂຶ້ນແນວໃດ ເຮົາກະບໍ່ຮູ້ຄືກັນ. ໂອ້ຍ ຄິດບໍ່ອອກເດີ. ຈັ່ງໃດກະຢ່າແຫຼະ ຄລິບນີ້ກະຍາວພໍສົມຄວນແຫຼະເນາະ ກະຍາວແດ່ ແລ້ວກະຂໍອະນຸຍາດປິດໄດ້ບາດນີ້. ຖ້າຢາກເບິ່ງກະຄືຖ້າຕິດຕາມ EP ຕໍ່ໄປ EP ນີ້ກະຊິມອດມ້ຽນໃນສ່ຳນີ້ກ່ອນ ບໍ່ໄຫວແຫຼະ. ຄືຕາມເກົ່າຕາມເຊັ່ນເຄີຍແຫຼະ ຝາກກົດຕິດຕາມ ກົດກະດິ່ງແຈ້ງເຕືອນ ເອົາລົງຄລິບໜ້າຈັ່ງຊິບໍ່ພາດ. ກົດໄລກົດແຊໄປແດ່ແຫຼະ ແຊໄປໃຫ້ໝູ່ເບິ່ງແດ່ວ່າເຮົາຂັບມັນເທ່ສ່ຳໃດ. ພໍສ່ຳນີ້ເດີ ເຫຼືອເຂົ້າສອງແຖວ ໃຫ້ລົດຄັນນາມາເອົາ ແລ້ວກະຫາວິທີ. ໃຜຢາກເບິ່ງວິທີເຮົາເອົາຂຶ້ນກະຄືຖ້າເບິ່ງຄລິບຕໍ່ໄປ. ຄລິບນີ້ກະຊິຈົບມ້ຽນສ່ຳນີ້ແຫຼະ. ໂອເຄ ໂອເຄ ບາຍບາຍ.